ສະບາຍດີທຸກຄົນ, ຂໍຕ້ອນຮັບທຸກຄົນເຂົ້າສູ່ EP 2 ໃນການເດີນທາງໄປທົ່ງຫວາຍໂຮມສະເຕເນາະ. ເຮົາຈະເດີນທາງຕໍ່ຈາກປາກຊ່ອງແດນໜາວຂຶ້ນໄປເລື້ອຍໆ ແລະ ເຮົາຈະພົບກັບທາງແຍກ ສາມແຍກ ຄືວ່າຊ້າຍ, ຂວາ ແລະກະຊື່. ເຮົາຈະເລືອກໄປທາງຊື່ເລີຍເດີເຈົ້າ. ໂຕຈະເປັນທາງທີ່ວ່າຈະໄປປາກຊ່ອງໄຮແລນເນາະ, ເຮົາຈະໄປທາງນັ້ນເດີ. ເຮົາກໍເດີນທາງມາເລື້ອຍໆເນາະ ແລະ ເຮົາກໍໄດ້ຮອດປາກຊ່ອງໄຮແລນແລ້ວ ແລະ ເຮົາກໍໄດ້ສັ່ງຊາຂຽວໄປໜຶ່ງຈອກເນາະ. ຊຶ່ງວ່າແມ່ເຖົ້າແກ້ວມັກຫຼາຍເນາະ ຊາຂຽວ, ກໍໄດ້ສັ່ງຊາຂຽວໃຫ້ເພິ່ນໄປໜຶ່ງຈອກເນາະ ເພື່ອຮັບປະທານໃນລະຫວ່າງການເດີນທາງເນາະ. ຫຼັງຈາກທີ່ຊື້ຊາຂຽວແລ້ວ ເຮົາກໍພາກັນເດີນທາງຕໍ່ເລີຍ. ຫຼັງຈາກນັ້ນເນາະ ເຮົາກໍຂີ່ລົດໄປເລື້ອຍໆ ໄປເລື້ອຍໆ ແລະ ເຮົາກໍຈະເຫັນປ້າຍທີ່ຂຽນວ່າ ມົນຕາແຄມປິງເນາະ ຢູ່ຊ້າຍມື, ແຕ່ວ່າຍັງບໍ່ທັນຮອດເດີທຸກຄົນ. ໃຫ້ເຮົາເດີນທາງຕໍ່ໄປອີກ. ຟຶບ ມາຮອດນີ້ບໍ່ມີຝົນເນາະ, ໃນມື້ດຽວກັນຫັ້ນແຫຼະ ຊຶ່ງຫ່າງກັນບໍ່ເທົ່າໃດຊົ່ວໂມງເນາະ. ທ້ອງຟ້າກໍຈະມີຫຼາຍລະດູເນາະ, ທັງໝອກ ທັງຝົນ ທັງແບບອາກາດແຈ່ມໃສແບບທີ່ເຮົາເຫັນກັນຢູ່ໃນຄລິບເລີຍເນາະ. ຢູ່ນີ້ຈະບໍ່ມີຝົນ ບໍ່ມີໝອກເລີຍ, ໂຕນີ້ອາກາດແຈ່ມໃສຂະໜາດເລີຍຢູ່ທາງໂຕນີ້. ເຮົາກໍຈະພາກັນໄປເລື້ອຍໆເນາະ, ໄປນຳກັນເລື້ອຍໆ. ອັນນີ້ແມ່ນບັນຍາກາດຂ້າງທາງເນາະ, ການໃຊ້ຊີວິດຂອງຊາວບ້ານເນາະ. ອັນນີ້ກໍຈະເປັນຜົນລະປູກຕ່າງໆທີ່ເພິ່ນປູກໄວ້ເນາະ, ແຄມທາງເລີຍ, ແບບຄັກ, ບັນຍາກາດດີ. ຂີ່ໄປເລື້ອຍໆ ເລື້ອຍໆເນາະ, ກໍຈະມາຮອດທາງໂຄ້ງ. ຕອນນີ້ເຮົາກໍຂີ່ໄປຕໍ່ອີກ, ຍັງບໍ່ທັນໄດ້ຮອດເນາະ, ເພາະວ່າມັນຈະມີທາງລ້ຽວຊ້າຍ, ມັນຈະມີສອງທາງເຂົ້າເນາະ ຢູ່ທົ່ງຫວາຍໂຮມສະເຕເນາະ, ແຕ່ວ່າເຮົາຈະບໍ່ເຂົ້າທາງທຳອິດເນາະ, ຕາມທີ່ Google ພາໄປນະ, ເຮົາຈະບໍ່ເຂົ້າເນາະເສັ້ນທາງທຳອິດ, ແຕ່ເຮົາຈະເລືອກເຂົ້າເສັ້ນທາງໂຕທີສອງເດີທຸກຄົນ. ຊຶ່ງວ່າເສັ້ນທາງໂຕທີສອງນີ້ຈະເຂົ້າງ່າຍກວ່າເສັ້ນທາງໂຕທີໜຶ່ງ. ແລະແລ້ວເນາະ, ພວກເຮົາກໍເດີນທາງມາໃກ້ຈະຮອດທາງເຂົ້າທົ່ງຫວາຍໂຮມສະເຕແລ້ວ. ຊຶ່ງມາຮອດນີ້ເນາະ ໃຫ້ເຮົາຊະລໍໆຈັກໜ້ອຍເນາະ, ແລະເຮົາຈະເຫັນຮ້ານຄ້າເນາະ, ແລ້ວກໍຈະມີປ້າຍສີຟ້າຢູ່ຊ້າຍມືເນາະ, ຂຽນວ່າທົ່ງຫວາຍໂຮມສະເຕເນາະ. ທາງເຂົ້າກໍຈະມີຮ້ານຂາຍເຄື່ອງແບບຊີ້ ແລະເຮົາລ້ຽວຊ້າຍ ແລະກະພາກັນເຂົ້າໄປເລີຍເນາະ. ໄລຍະທາງ 13 ກິໂລແມັດເນາະ. ອັນນີ້ເຮົາມານີ້ມັນກໍຈະເປັນລະດູຝົນແດ່ເນາະ, ເດືອນ 7 ຫົນທາງກໍຊິປະມານນີ້ເນາະ, ແຕ່ທາງເຂົ້າໄປເນາະ. ອັນນີ້ກໍຈະແມ່ນວິວບັນຍາກາດບ້ານເຮືອນຂ້າງທາງເນາະ, ເຮົາກໍຄ່ອຍເຂົ້າໄປ. ອັນນີ້ແມ່ນເລີ່ມຕົ້ນທາງເຂົ້າ. ໄປເລື້ອຍໆເນາະ. ໂອເຄ ອັນນີ້ຍັງບໍ່ທັນຮອດໃສເນາະ, ຍັງຄ່ອຍ ພາກັນຄ່ອຍໄປ ພາກັນຄ່ອຍໄປເນາະ. ໂຕສຳລັບເສັ້ນທາງທົ່ງຫວາຍນີ້ເນາະ, ເຮົາຈະພະຍາຍາມແບບວ່າອັດຄລິບໃຫ້ລະອຽດເທົ່າທີ່ຈະເຮັດໄດ້ເນາະທຸກຄົນ, ເພື່ອວ່າທຸກຄົນທີ່ໄປນຳກັນຈະໄດ້ບໍ່ໄດ້ຫຼົງເນາະ, ແລະກະທຸກຄົນທີ່ຄິດຢາກຈະມາທ່ຽວ ກໍເພື່ອສະດວກໃນການຕັດສິນໃຈວ່າຈະເອົາລົດສູງ ລົດຕ່ຳ ລົດແບບໃດມາເນາະ, ເພື່ອທີ່ຈະສະດວກສະບາຍໃນການເດີນທາງໄປ. ຫົນທາງນີ້ກໍບໍ່ຫຼົ່ມເດີທຸກຄົນ, ແບບວ່າມັນມີນ້ຳຢູ່ ແຕ່ວ່າມັນຈະແບບວ່າພື້ນມັນຈະແຂງຫັ້ນນະ, ມັນຈະບໍ່ເປັນຕົມເປັນຫຼົ່ມ ເຮົາສາມາດລຸຍນ້ຳໄປໄດ້ເລີຍ. ຂວາມືນີ້ໜ້າຈະເປັນໂຮງຮຽນໂຕນີ້ ໜ້າຈະເປັນໂຮງຮຽນໂຕນີ້. ເຮົາກະຂີ່ຜ່ານໂຮງຮຽນໄປເລື້ອຍໆເນາະ ຂີ່ສືບໄປເລີຍເດີ. ກໍຈະມີບ້ານເຮືອນເນາະ ຂ້າງຊ້າຍຂ້າງຂວາ. ອັນນີ້ກໍຍັງບໍ່ທັນວິດຮົ້ວໂຮງຮຽນເນາະ. ໂຮງຮຽນມັດທະຍົມໂຕນີ້. ໂອເຄ ແຕ່ວ່າເມື່ອມາຮອດນີ້ເຮົາກໍເລີ່ມບໍ່ຢາກແນ່ໃຈເນາະ ກໍເລີຍ ເອົ້າ ຖາມອີກກ່ອນບາດໜຶ່ງວ່າ ເພາະວ່າມັນຄືຍັງບໍ່ເຫັນທາງຊີເມັນຫັ້ນນະ ເພາະວ່າມັນຈະເປັນທາງຊີເມັນເນາະ ແຕ່ວ່າເຮົາບັດຂີ່ມາມັນເຫັນແຕ່ທາງແດງຫັ້ນນະ. ເພາະວ່າເອື້ອຍເພິ່ນມາກ່ອນ ແລ້ວເພິ່ນກໍອະທິບາຍວ່າຈະມີທາງແດງ ແລະ ທາງຊີເມັນນຳ ແລ້ວມັນກໍຈະມີແບບທາງລ້ຽວຫຼາຍຫັ້ນນະ ເຮົາກໍເລີຍບໍ່ແນ່ໃຈ ກໍເລີຍແບບຈອດຖາມເນາະ ແຕ່ເພິ່ນກໍວ່າສືບໄປເລີຍເດີວ່າ ສືບໄປເລື້ອຍໆ. ໂອເຄເນາະ ເມື່ອເຮົາກໍຄອນເຟີມຄວາມໝັ້ນໃຈແລ້ວເນາະ ເຮົາກໍໄປຕໍ່ບາດນີ້. ເຮົາກໍຂີ່ສືບໄປຕໍ່ເນາະ ກັບບ້ານເຮືອນປະຊາຊົນຂ້າງຊ້າຍຂ້າງຂວາເນາະ. ອັນນີ້ໂຊເຟີວ່າ ຂ້ອຍຂັບມ່ວນຂະໜາດເລີຍ ກົ້ນຈົນບໍ່ໄດ້ຕິດຕັ່ງ ຫຼັງຈົນບໍ່ໄດ້ຕິດຕັ່ງ ເພິ່ນວ່າ. ຂັບໄປນຳແລ້ວກໍມ່ວນຫົວໄປນຳເນາະ. ໂອເຄ ເຮົາກໍຫຼີກກັນໜ້ອຍໜຶ່ງ ແລ້ວກໍຂີ່ມາເລື້ອຍໆ. ຖ້າຜູ້ໃດມາຖືກທາງເນາະ ກໍຈະມາພົບກັບລຳທານກັບຫ້ວຍ ແລ້ວກໍຈະຜ່ານຂົວໂຕນີ້ນຳເດີ. ຄັນເຮົາເຫັນຂົວໂຕນີ້ເນາະ ເຫັນປ້ຳນ້ຳມັນທາງໜ້າຊ້າຍມືຫັ້ນ ກໍແປວ່າເຮົາມາຖືກແລ້ວເດີ. ມາເລື້ອຍໆແລ້ວເດີທຸກຄົນເດີ. ເດ້ ນ້ຳກໍງາມເດ້ ມາຍາມນີ້ມັນນ້ຳຫຼາຍເນາະ ແນມໄປທາງໃດກໍເຫັນແຕ່ນ້ຳ. ໂອເຄ ຮອດປ້ຳແລ້ວກໍຂີ່ໄປເລີຍເດີ ຂີ່ໄປເລື້ອຍໆ ເລື້ອຍໆ. ເຮົາກໍບໍ່ໄດ້ງຽບເຫງົາດອກເນາະໃນການໄປ ເພາະວ່າກໍຈະມີບ້ານເຮືອນ. ອ້າວ ໃນທີ່ສຸດເຮົາກໍມາຮອດ ອັນນີ້ສາມແຍກເນາະ ກໍຈະມີປ້າຍບອກດອກວ່າໃຫ້ໄປອັນທົ່ງຫວາຍເນາະ. ເຮົາກໍຈະລ້ຽວໄປຕາມປ້າຍ ລ້ຽວຊ້າຍໄປເລີຍ. ອັນທາງໜ້ານີ້ເພິ່ນກໍຄືຊິໄປນຳກັນບໍ່ ຫຼືຈັ່ງໃດ? ເອົາ ເຮົາກໍແຊງເພິ່ນແລ້ວເນາະ. ເອົາ ໄປເລື້ອຍໆ ບາດນີ້ ຂີ່ໄປເລື້ອຍໆເນາະ. ທາງໜ້ານີ້ສົງໄສຄືທາງຊີເມັນ. ໂອ້ ແມ່ນແລ້ວເດີທຸກຄົນເດີ. ເຮົາໄດ້ມາຮອດທາງຊີເມັນແລ້ວບາດນີ້. ໂອເຄ ເຮົາມາຮອດທາງຊີເມັນແລ້ວເນາະ. ການເດີນທາງກໍຄືຊິແບບສະດວກວ່ອງໄວຂຶ້ນກວ່າເກົ່າເດີ. ອັນນີ້ເປັນບ້ານເນາະ ເປັນບ້ານ ໜ້າຈະເປັນທາງເຂົ້າບ້ານຂອງເພິ່ນ ກໍບໍ່ແນ່ໃຈ ແຕ່ວ່າເຮົາກໍເດີນທາງສະດວກຂຶ້ນຈາກໄລຍະແລກທີ່ເຮົາມາເນາະ. ເຮົາກໍຂີ່ສືບໄປຕາມຫົນທາງຊີເມັນນັ້ນແຫຼະເນາະ ໃຫ້ໄປເລື້ອຍໆ ເລື້ອຍໆ ບໍ່ຕ້ອງລ້ຽວ ບໍ່ຕ້ອງແວ່ໃສເດີ ໄປເລື້ອຍໆເດີ. ໃຄແຕ່ວ່າຕອນນີ້ຝົນຍັງບໍ່ທັນຕົກເນາະ ທ້ອງຟ້າຍັງແຈ່ມໃສຢູ່ຕອນນີ້. ຂັບໄປເລື້ອຍໆ ອັນນີ້ກໍບ້ານເຮືອນຂ້າງຊ້າຍຂ້າງຂວາເນາະ. ຜູ້ໃດທີ່ມັກບັນຍາກາດແບບລາວໆເນາະ ກໍມາທ່ຽວມາຊົມ ຜ່ອນຄາຍ. ບ້ານເຮືອນເພິ່ນອຸດົມສົມບູນເນາະ. ດິນເພິ່ນນະປູກຫຍັງກໍງາມເນາະ ແຖວນີ້ເນາະ. ໂອເຄ ມີລົດສວນມາເນາະ ເຮົາກໍຄ່ອຍໄປ. ໂອເຄ ເຮົາກໍໄປເລື້ອຍໆເນາະ ມັນຍາວຫຼາຍ ເຮົາກໍເລີຍຕັດນຳ ແຕ່ວ່າເຮົາກໍບໍ່ໄດ້ລ້ຽວໃສເນາະ ມັນກໍຊື່ມາເລີຍນັ້ນແຫຼະ. ແຕ່ວ່າມັນເປັນທາງ ລົງ ເພື່ອໃຫ້ຄລິບມັນສັ້ນລົງແດ່ເລັກນ້ອຍເນາະ. ແຕ່ສຳລັບຄລິບນີ້ຄິດວ່າໜ້າຈະບໍ່ທັນຮອດທົ່ງຫວາຍໂຮມສະເຕເດີເຈົ້າ. ເຮົາຈະໄດ້ພາກັນໄປຕໍ່ຢູ່ໃນ EP 3 ຕໍ່ໄປເນາະ. EP 3 ຕໍ່ໄປແມ່ນເຮົາຈະ ວິດີໂອທີ 3 ນະ ແມ່ນເຮົາຈະຮອດທົ່ງຫວາຍເດີ. ຂໍໃຫ້ທຸກຄົນຕິດຕາມພວກເຮົາແດ່ເດີ. ສຳລັບຄລິບນີ້ໄປກ່ອນ ບາຍບາຍ.